ຄົນເຮົາເກີດມານິໄສ ແລະ ບຸກຄະລິກບໍ່ຄືກັນ, ບາງຄົນມັກເວົ້າ, ບາງຄົນມັກຫົວ, ບາງຄົນມັກຢູ່ກັບໝູ່, ແຕ່ບາງຄົນກັບມັກຄວາມງຽບ. ເວລາຢູ່ໃນກຸ່ມຄົນ, ຄົນອື່ນກຳລັງເວົ້າ, ກຳລັງຫົວ, ສ່ວນຄົນງຽບອາດນັ່ງຟັງຢູ່ຂ້າງໆ. ບາງຄົນເຫັນແລ້ວກໍອາດຄິດວ່າ ລາວເປັນຫຍັງ? ເປັນຄົນບໍ່ມີອັດທະຍາໄສບໍ? ຫຼື ລາວບໍ່ມັກຄົນອື່ນ? ແຕ່ຖ້າເຮົາລອງຢຸດຄິດຈັກໜ່ອຍ, ເຮົາຈະຮູ້ວ່າຄວາມງຽບຂອງແຕ່ລະຄົນອາດມີເຫດຜົນບໍ່ຄືກັນ. ບາງຄົນງຽບເພາະລາວເປັນຄົນຄິດຫຼາຍ. ກ່ອນຈະເວົ້າຫຍັງ, ລາວອາດຄິດກ່ອນວ່າຄຳເວົ້ານີ້ຈະເຮັດໃຫ້ໃຜເສຍໃຈບໍ? ເວົ້າອອກໄປແລ້ວຈະເກີດຫຍັງຕາມມາບໍ? ຫຼື ບາງເລື່ອງບໍ່ເວົ້າອາດຈະດີກວ່າບໍ? ບາງຄົນງຽບເພາະລາວມັກສັງເກດ. ລາວອາດຈະບໍ່ເວົ້າ, ແຕ່ລາວຟັງທຸກຄຳ. ລາວເບິ່ງວິທີທີ່ຄົນເວົ້າ, ເບິ່ງສີໜ້າ, ເບິ່ງການກະທຳ ແລະ ບາງຄັ້ງລາວອາດເຫັນຫຼາຍກວ່າຄົນທີ່ເວົ້າຫຼາຍເສຍອີກ. ບາງຄົນງຽບເພາະມັກຢູ່ກັບຄວາມຄິດ. ລາວອາດມີຄວາມຝັນຫຼາຍຢ່າງ, ຄິດເຖິງອະນາຄົດ, ຄິດເຖິງວຽກ, ຄິດເຖິງຄອບຄົວ ຫຼື ຄິດເຖິງບາງສິ່ງທີ່ລາວຍັງຫາຄຳຕອບບໍ່ໄດ້. ແລະ ມີຄົນງຽບອີກປະເພດໜຶ່ງ ທີ່ຈິງໆແລ້ວເວົ້າເກັ່ງຫຼາຍ. ລາວອາດມີອາລົມຂັນ, ອາດເລົ່າເລື່ອງເກັ່ງ, ອາດເວົ້າໃຫ້ຄົນອື່ນຫົວ, ແຕ່ລາວຮູ້ວ່າບໍ່ແມ່ນທຸກເວລາຈະຕ້ອງເວົ້າ. ເວລາໃດມີຄົນຕ້ອງການຄຳປອບໃຈ, ລາວກໍເວົ້າ. ເວລາໃດມີຄົນຕ້ອງການຄຳແນະນຳ, ລາວກໍເວົ້າ. ແຕ່ເວລາໃດຄຳເວົ້າອາດຈະສ້າງບາດແຜ, ລາວເລືອກທີ່ຈະງຽບ. ຄວາມງຽບແບບນີ້ບໍ່ແມ່ນຄວາມອ່ອນແອ, ບາງຄັ້ງມັນຄືການຮູ້ຈັກຄວບຄຸມຕົນເອງ. ແຕ່ຄວາມງຽບກໍມີອີກດ້ານໜຶ່ງ. ຖ້າເຮົາງຽບເພາະຢ້ານ, ງຽບເພາະບໍ່ກ້າປະຕິເສດ, ງຽບເພາະບໍ່ກ້າບອກຄວາມຈິງ, ຄວາມງຽບນັ້ນອາດສ້າງບັນຫາໃຫ້ເຮົາໄດ້. ຄົນໃນຄອບຄົວອາດບໍ່ຮູ້ວ່າເຮົາຄິດຫຍັງ, ເພື່ອນອາດບໍ່ຮູ້ວ່າເຮົາບໍ່ສະບາຍໃຈ, ຄົນຮ່ວມງານອາດບໍ່ຮູ້ວ່າເຮົາມີຄວາມຄິດດີໆຢູ່ໃນໃຈ. ດັ່ງນັ້ນ, ຄົນງຽບບາງຄົນອາດຈະເສຍໂອກາດພຽງເພາະບໍ່ເວົ້າ. ແລ້ວເຮົາຄວນງຽບບໍ? ຫຼື ເຮົາຄວນເວົ້າຫຼາຍ? ບາງທີຄຳຕອບອາດບໍ່ໄດ້ຢູ່ທີ່ຈຳນວນຄຳເວົ້າທີ່ເຮົາເວົ້າ, ແຕ່ຢູ່ທີ່ວ່າເຮົາເວົ້າຫຍັງ, ເວົ້າເມື່ອໃດ ແລະ ເວົ້າໄປເພື່ອຫຍັງ. ບາງຄັ້ງຄຳເວົ້າພຽງໜຶ່ງປະໂຫຍກສາມາດຊ່ວຍຄົນໜຶ່ງໃຫ້ມີກຳລັງໃຈ ແລະ ບາງຄັ້ງຄຳເວົ້າພຽງໜຶ່ງປະໂຫຍກກໍສາມາດທຳລາຍຄວາມສຳພັນທີ່ດີໄດ້. ເພາະສະນັ້ນ, ການຮູ້ຈັກງຽບຈຶ່ງເປັນປັນຍາຢ່າງໜຶ່ງ ແລະ ການຮູ້ຈັກເວົ້າກໍເປັນປັນຍາອີກຢ່າງໜຶ່ງ. ຄົນງຽບບໍ່ຈຳເປັນຈະເປັນຄົນດີກວ່າຄົນເວົ້າຫຼາຍ, ແຕ່ຄົນເວົ້າຫຼາຍກໍບໍ່ໄດ້ໝາຍຄວາມວ່າເປັນຄົນບໍ່ດີ. ແຕ່ລະຄົນພຽງແຕ່ມີວິທີຢູ່ກັບໂລກບໍ່ຄືກັນ. ບາງຄົນໃຊ້ຄຳເວົ້າເພື່ອສື່ສານ, ບາງຄົນໃຊ້ຄວາມງຽບເພື່ອຄິດ ແລະ ບາງຄົນກໍກຳລັງຮຽນຮູ້ວ່າເມື່ອໃດຄວນເວົ້າ ແລະ ເມື່ອໃດຄວນຢຸດ. ບາງທີສິ່ງທີ່ຄົນເຮົາຄວນຮຽນຮູ້ອາດບໍ່ແມ່ນການເວົ້າໃຫ້ເກັ່ງຂຶ້ນ, ແຕ່ແມ່ນການຮູ້ຈັກຟັງ, ຮູ້ຈັກຄິດ, ຮູ້ຈັກງຽບ ແລະ ຮູ້ຈັກເວົ້າໃນເວລາທີ່ຄວນເວົ້າ. ເພາະສຸດທ້າຍແລ້ວ, ຄວາມງຽບບໍ່ໄດ້ບອກວ່າຄົນໜຶ່ງບໍ່ມີຫຍັງຢູ່ໃນໃຈ. ບາງຄັ້ງຄວາມງຽບອາດກຳລັງບອກວ່າ ຄົນຄົນນັ້ນກຳລັງຄິດຫຍັງຢູ່ຫຼາຍກວ່າທີ່ເຮົາຈະເຫັນ.